ຄິດຢູ່ບໍ່ວ່າຊິໄດ້ບ້ານຫຼັງໃໝ່ ເຮືອນຫຼັງໃໝ່ຫັ້ນນະ ຄິດບໍ່? ເຄີຍຄິດຢູ່ ແຕ່ວ່າບໍ່ຄິດວ່າຊິໄດ້ເຮືອນ ຊິໄດ້ຢູ່ແບບນີ້ ຊິໄດ້ມີແບບນີ້ ເພາະວ່າຄົນຫັ້ນ ທີມງານພວກນ້າບ່າວຕຽງໄປຖ່າຍຫຼາຍ ພວກນ້າບ່າວລີດ ນ້າບ່າວຍາວ ນ້າບ່າວນົງ ບ່າວຕູນ ແລ້ວກະບໍ່ມີ ອັນ ບ່າວພົນ ບ່າວເຈັບ ແລ້ວກະບໍ່ມີ ອັນ ຄົນຊ່ອຍ ແຕ່ວ່າມື້ນີ້ມີແລ້ວ ນ້ອງກະດີອົກດີໃຈແຮງວ່າ ເຕັມອົກເຕັມໃຈ. ຮູ້ສຶກດີອົກດີໃຈແທນນ້ອງເພິ່ນ ໂດຍ ທີ່ວ່າ ຂອບໃຈຫຼາຍໆເດີ ທີ່ວ່າໄດ້ເຮືອນ. ໂດຍ ບ່າວຝົນກະເຫັນຫຼາຍໆເຄສ ຫຼາຍໆຄົນມາຖ່າຍ ຕອນທີ່ວ່າເລີ່ມເຮັດເຮືອນນ້ອງສາລີ ເພິ່ນກໍມີກະແສຢູ່ຊ່ວງນັ້ນ ແຕ່ວ່າບໍ່ມີຜູ້ໃຫຍ່ໃຈບຸນໄດ້ມາຊ່ອຍເນາະຕອນນັ້ນ. ເຫັນຫຼາຍໆຄົນ ຫຼາຍໆຄລິບ ທັງບ່າວຕູນ ບ່າວນົງ ແລ້ວກະທີມງານສາຍບຸນລາວໃຕ້ວ່າຊັ້ນຊະ ໂດຍ ມາຖ່າຍ ແຕ່ກະບໍ່ມີວີ່ແວວນະຊ່ວງນັ້ນ ກະກຳລັງມາມີຊ່ວງນີ້ໃໝ່ໆນີ້ ໂດຍ ຜູ້ໃຫຍ່ເພິ່ນໄດ້ມາຊ່ອຍເພິ່ນ. ໂດຍ ແລ້ວກະຊິຖາມອີກ ຄິດຈັ່ງໃດ ແບບວ່າຜູ້ໃຫຍ່ໃຈບຸນນະ ເຂົາໄວ້ວາງໃຈນະ ທາງທີມງານເຮົາເປັນສະພານບຸນອີກ ຄິດຈັ່ງໃດ? ໂອ້ ບ່າວຝົນກະຈັກຊິວ່າເນາະ ຄວາມແບບ ຄວາມດີຂອງແມ່ເພິ່ນຫັ້ນນະ ແລ້ວກະຄວາມດີທີ່ວ່າ ທີ່ມີຕໍ່ນ້ອງຫານຫັ້ນນະ ແລ້ວກະໄດ້ເຊື່ອໃຈທາງທີມງານເຮົາຫັ້ນແຫຼະ ທາງບ່າວເຈັບ ພໍທີ່ວ່າໄດ້ໃຫ້ບ່າວເຈັບ ແລ້ວກະທີມງານສາຍບຸນເຮົາມາເປັນສະພານບຸນໃນຄັ້ງນີ້ນະ ເຮັດ ກະເຮົາກະເຄີຍແຈ້ງ FC ຫຼາຍເທື່ອແລ້ວ ເຮົາວ່າເລື່ອງການເຮັດບ້ານ ຫຼືວ່າເຮັດແບບໃຫຍ່ໆແບບນີ້ນະ ເຮົາບໍ່ຖະໜັດ ເຮົາບໍ່ເປັນ ເຮົາເຄີຍເວົ້າແລ້ວ ແຕ່ວ່າມື້ນີ້ນີ້ ເຮົາກໍຍັງມາຮັບຄືເກົ່າພີ່ນ້ອງເນາະ ເພາະວ່າຖ້າບໍ່ຮັບມັນກໍຄືວ່ານະ ເຮົາກໍຢາກໄດ້ນ້ອງຫານເພິ່ນໄດ້ວ່າຊັ້ນຊະ ເຮົາກໍເລີຍຮັບຜິດໆຖືກໆແດ່ ກໍເຮົາກໍປຶກສາຜູ້ໃຫຍ່ຕະຫຼອດເລີຍ ຜູ້ໃຫຍ່ເນາະ ເຮົາປຶກສາຕະຫຼອດວ່າຕ້ອງເຮັດແນວໃດ ຕ້ອງເຮັດອີ່ຫຍັງກ່ອນ ເຮົາປຶກສາເບິດ ພີ່ນ້ອງເນາະ ເຮົາຊິພະຍາຍາມເຮັດໃຫ້ມັນຜິດໜ້ອຍທີ່ສຸດຫັ້ນແຫຼະ ວ່າຊັ້ນຊະ ແຕ່ວ່າຄັນມັນຜິດພາດກໍຕ້ອງຂໍໂທດຂໍອະໄພຫຼາຍໆ ເພາະວ່າເຮົາກໍບໍ່ເປັນ ແລ້ວກໍບໍ່ເກັ່ງນະ ທາງບ່າວຝົນກໍບໍ່ຄ່ອຍເປັນປານໃດ ເພາະວ່າມາເປັນສະພານບຸນ ບໍ່ຄືຂອງເຮົາຫັ້ນນະ ຖ້າມັນຜິດກໍຄືຂອງເຮົາ ອັນນີ້ກໍເປັນເງິນຂອງຜູ້ໃຫຍ່ໃຈບຸນ ເຮົາກໍເກັ່ງໆແດ່ນະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ຕອນນີ້ກະຢູ່ເທິງບ້ານໜອງຫານຄືເກົ່າພີ່ນ້ອງເນາະ ກະບໍ່ໄດ້ໄປໃສ ຢູ່ນຳກັນເບິດມື້ພີ່ນ້ອງເອີຍເນາະ. ກະຊິມາອັບເດດຄືເກົ່າພີ່ນ້ອງເນາະ ຄືບໜ້າຮອດໃສພີ່ນ້ອງເນາະ ໄປ ແຕ່ວ່າບ່າວເຈັບຊິພາຜູ້ໃຫຍ່ໃຈບຸນທຸກທ່ານໄປເບິ່ງໄປຊົມນຳກັນເລີຍ ໄປ ຕໍ່ພາລະກິດພີ່ນ້ອງເອີຍ ນີ້ເກືອບແລ້ວພີ່ນ້ອງເອີຍ ມື້ອື່ນມຸງບໍ່ອ້າຍ? ເອີ ມຸງແລ້ວກໍທັນ ບາງທີທັນ ບາງທີກໍບໍ່ທັນ ກໍຕອນແລງໄດ້ມຸງ. ອໍ ຍັງຕອນເຊົ້າບໍ່ທັນ. ໂດຍ ໂດຍ ຈະຊື້ສັງກະສີ ອັນສັງກະສີອັນນັ້ນເດີ ທີ່ຂ້າຢາກຊື້ ຄັນບໍ່ຢາກເປືອງຫຼາຍ ຢາກຊື້ສັງກະສີ ສີຫັ້ນນະ ລູກນ້ອຍເດ້ ຊິເຫັນບໍ່? ເຫັນ ເຫັນ ປະມານຫ້າແຜ່ນ. ອໍ ຫ້າແຜ່ນປະມານ 200,000 ເທົ່ານັ້ນລະ. ຈັກໜ້ອຍຈຶ່ງເວົ້ານຳກັນ ຈັກໜ້ອຍຈຶ່ງວ່າກັນ. ຂຶ້ນໄປເວົ້າຢູ່ເທິງເນາະ ບໍ່ເຈັບເນາະ. ຈັກໜ້ອຍຈຶ່ງຊິຂຶ້ນໄປເວົ້າຢູ່ເທິງ ບ່ອນສູງໂລດ. ນ້ອງຫານ ສະບາຍດີ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຜູ້ໃດຕັດນີ້? ພໍ່ບໍ່ຈັກ. ໄວ ເອົາເຈັບກິນເຂົ້າ ຕັດລຽບຮ້ອຍແລ້ວ ທາງນີ້ກໍເບິ່ງເອົາ ຕອກລະ ໄວຫຼືບໍ່ໄວ ເບິ່ງເອົາພີ່ນ້ອງເອີຍ. ພໍ່ເຖົ້າກໍນະ ຢູ່ລຸ່ມ ຖ້າເອົາໄມ້ຂຶ້ນພີ່ນ້ອງ. ຈັກໜ້ອຍບາງທີກໍອ້າຍຕຽງລາວຊິມາຫານີ້ແຫຼະ. ເພາະວ່າຫຼາຍມື້ແລ້ວອ້າຍຕຽງບໍ່ໄດ້ມາຫາແມ່ນບໍ່? ໂດຍ ຄັນມາຫາກໍດີໃຈແຫຼະ. ດີໃຈ. ໂດຍ ເພາະວ່ານ້າບ່າວກໍຊິເມືອປະລະ. ຮູ້ໄດ້ຈັ່ງໃດ? ບ່າວພົນບອກ. ໂອ້ ບ່າວພົນນີ້ ນ້ອງຮານວ່າບ່າວພົນບອກວ່າອ້າຍຕຽງຊິເມືອແລ້ວມື້ອື່ນຫັ້ນນະ. ບໍ່ ໂອເຄ ໄດ້ແລ້ວ ມື້ອື່ນ ມີແຕ່ມື້ອື່ນອ້າຍຕຽງກໍຊິເມືອແລ້ວ. ໂດຍ ກໍຕົກໃຈແດ່ ຄືບ່າວພົນຫັ້ນ ບ່າວພົນກໍເຊັດນ້ຳຕາເລີຍ ພີ່ນ້ອງ. ແມ່ນໆ ຕອນອ້າຍຕຽງລາວທັກມານີ້ ຮູ້ສຶກວ່າ ເພາະວ່າເຮົາບໍ່ເຕັມທີ່ກັບອ້າຍເພິ່ນນະ ບໍ່ຄ່ອຍໄດ້ເດີນທາງໄປນຳກັນ ພີ່ນ້ອງເນາະ. ເພາະວ່າທາງເຮົາກໍຮັບຜິດຊອບທາງນີ້ຈຸ ແມ່ໆເພິ່ນກໍມອບໝາຍໃຫ້ ເຮົາກໍເຮັດສຸດຄວາມສາມາດວ່າຊັ້ນຊະ. ອ້າຍເພິ່ນໜ້າຊິເຂົ້າໃຈລະ ແຕ່ວ່າບໍ່ຄ່ອຍໄດ້ເດີນທາງໄປນະ ກໍບໍ່ວ່າກັນນະ. ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງເມັ້ນມາວ່າເປັນແນວໃດແນວໃດ ພີ່ນ້ອງເນາະ. ເຮົາກໍບໍ່ໄດ້ເດີນທາງກັບອ້າຍເພິ່ນນະ ຫຼາຍມື້ລະ. ຈັກໜ້ອຍບາງທີກໍເດີນທາງໄປກັບບ່າວຝົນ ໄປຫາອ້າຍເພິ່ນຢູ່ທີ່ບ້ານໜອງບອງ. ນ້ອງຮານກໍຍິ້ມເປີຍຍິ້ມເປີຍຢູ່ ນາງເອີຍ ດີໃຈບໍ່? ໂດຍ. ໃກ້ແລ້ວເດ້ ມື້ອື່ນມື້ຮືກໍມຸ້ງ. ມື້ອື່ນໜ້າຊິບໍ່ທັນ ເພາະວ່າຊິເຮັດທາງນັ້ນແດ່ ເບື້ອງຫຼັງແດ່. ມີແຕ່ວ່າຊິຊື້ສັງກະສີໄວ້ ຊິໄປຊື້ຕອນເຊົ້າ. ໂດຍ. ແລ້ວກໍຊິໃຫ້ອ້າຍເພິ່ນແທກຕອນເຊົ້າ ພໍດີຕອນແລງກໍເອົາມາ ປະມານນັ້ນ. ມື້ອື່ນເຊົ້ານະ ໃຫ້ອ້າຍເພິ່ນແທກ ວ່າຕ້ອງການເທົ່າໃດເທົ່າໃດ ສັງກະສີຫຍັງແດ່ ພີ່ນ້ອງເນາະ. ດີແລ້ວ ມັນບໍ່ຮ້ອນລະ ມັນເຢັນລະຕອນແລງ. ໂດຍ. ບໍ່ແມ່ນຕອນແລງແລ້ວພີ່ນ້ອງ ຕອນບ່າຍ. ແຕ່ວ່າຝົນມັນຄ້າຍໆຄືຊິຕົກນີ້ ມືດຕຶບເລີຍ ມັນກໍເລີຍບໍ່ຮ້ອນພີ່ນ້ອງ. ໄປ ກິນເຂົ້າກິນນ້ຳແລ້ວບໍ່ຕອນທ່ຽງ? ກິນ. ໄດ້ຫຍັງກິນ? ອັນແຈ່ວ. ແຈ່ວອີກເດ້? ໂດຍ. ບ່າວຝົນ ນ້ອງຮານເພິ່ນກິນແຈ່ວ ມື້ອື່ນນີ້ຊື້ໃຫ້ແດ່ ຊື້ແນວກິນແນວຢາກໃຫ້ຊ່າງນຳ. ເກືອບເຈົ້າບ່າວຝົນເອີຍ. ເກືອບແລ້ວເຈົ້າບ່າວຝົນເອີຍ. ໄປຂຶ້ນນ້ອງຮານ ຂຶ້ນເປັນບໍ່? ເປັນ. ຂຶ້ນ. ໃຫຍ່ບໍ່? ນ້ອງຮານໃຫຍ່ບໍ່? ບໍ່ນ້ອງຮານ? ຮະ? ໃຫຍ່ບໍ່? ໃຫຍ່. ທາງໃດບ່ອນນອນ? ທາງໃດບ່ອນນອນ? ບ່ອນນອນ. ຕົວນັ້ນຂອງພໍ່ກັບແມ່. ໃສຕົວນັ້ນ? ທາງໃດນອກຊານ? ບໍ່ຮູ້ ບໍ່ຮູ້ ອັນນີ້ຍັງບໍ່ທັນໄດ້ຮູ້. ບໍ່ທັນຮູ້ບໍ່? ໂດຍ. ບ່ອນນີ້ບ່ອນນອນບໍ່? ເອົາເຄິ່ງສ່ຳນີ້ 50 ແມັດ. ແນວໃດ 50 ແມັດ? ມັນກໍໃກ້ອັນທົ່ງນາເຂົາພຸ້ນແຫຼະ 50 ແມັດ. ແນວໃດກໍເອົາ ແບບໃດກໍໄດ້ ຢູ່ເດ້ ແນວໃດກໍໄດ້ນະ ນ້ອງຮານນະ. ໂດຍ. ບໍ່ຕົກດອກ. ເຈົ້າຫັ້ນລະວັງຕົກ ເກືອບຕົກ ເຈົ້າບ່າວຝົນເອີຍ. ຜູ້ໃດ? ແມ່ເຖົ້າຫັ້ນ ຕອນນະບ່າວຕຽງຖ່າຍ ອັນເຂົາ ແບກໄມ້ ໂດຍ ແບກໄມ້ຍາວໆຫັ້ນ. ແມ່ນບໍ່? ຢູ່ໃສລະ? ແມ່ນ ຫັ້ນຢູ່ຈຸອັນຫັ້ນ ແມ່ເຖົ້າ. ມາແຕ່ໃສແມ່ເຖົ້າ? ມາໄວແທ້ເນາະ ບໍ່ທັນມືດບໍ່ທັນຄ່ຳມາແລ້ວ. ໄວວ່າ ອັນໃດ? ໄປ ຕົວນີ້ພໍດີຂ້າງກາງ. ບໍ່ພົ້ນນີ້ລະວັງເດີ. ລະວັງເລີຍ. ຢູ່ນີ້ມັນຕອກຍາກເດ້ພີ່ນ້ອງເອີຍ. ສາມຄົນ. ເກາະຕະປູແທກກ່ອນນີ້ ເກາະນີ້ ຕົວນີ້ເຮົາຕະປູເທົ່າໃດ? ບໍ່ພົ້ນລໍຢູ່ ຢູ່ເທິງພີ່ນ້ອງເອີຍ. ຊ່ອຍວຽກ ຊ່ອຍເບິ່ງ. ຕອກແລ້ວບໍ່? ເອົາ ສອງດອກເນາະ ຜູ້ 8 ກັບຜູ້ 10 ສອງດອກລະເຮັດ. ມືດຕຶບພີ່ນ້ອງເອີຍ. ເອົາ ເພາະວ່າຈຸອ້າຍເພິ່ນຢູ່ສູງ ຜູ້ 10 ມັນດອກດຽວ ດອກຂ້າງກາງເດີ ຕົວຜູ້ 10 ເດີ. ຄັກຕອກເດີ ແລ່ນຄັກເດີ ບໍ່ໃຫ້ຄົດຕະປູເດີ. ພໍ່ນ້ອງຮານ. ໄປເຕີບ ພີ່ນ້ອງເອີຍ. ຮຽບຮ້ອຍເບື້ອງນີ້. ໄປເບິ່ງທາງໃດໄປ. ບໍ່ຝົນ ລະວັງເດ້ ນະ ປອດໂທ້ ໃຈເດ້ເນາະ. ຍັງມີຕົວນີ້ບໍ່? ນ້ຳໜັກ 70 ໂລແຫຼະ. ບໍ່ມີບໍ່? ເອົາກົບກ່ອນ ເອົາລົງສາຍໄຟນີ້ໜ້ອຍໜຶ່ງ ກົບ ກົບໜຶ່ງອີກ ເອົາລົງສາຍໄຟນີ້ ເອົາ ຄ່ອຍເອົາແທກແກະອອກ ເຊືອກຕົວນັ້ນມາ ຄ່ອຍແທກຕົວນີ້ກ່ອນ. ກົບອີກຈັກສາມສີ່ໂຕນີ້ ຈັກຫ້າໂຕນີ້ ມາ. ກົບອີກ. ບາດນີ້ ຝົນຕົກ ຝົນຕົກລິນ ຝົນຕົກລິນລິນ. ຈ້າ. ຝົນຕົກເດີ ຢ້ານມັນປຽກເດີ. ບໍ່ເປັນຫຍັງດອກ ຕົກໜ້ອຍດຽວ ເຮັດເລີຍ ເຮັດເລີຍ. ໂອເຄ ເອົາໄປກ່ອນນະ ເລື່ອຍ ທາງນັ້ນກໍກົບອີກແລ້ວພີ່ນ້ອງເອີຍ ຝົນກໍຕົກ. ຝົນຕົກ ຝົນຕົກ ສະບາຍດີ. ຮຽບຮ້ອຍແລ້ວ ພໍ່ເຖົ້າເຮັດຮຽບຮ້ອຍ. ສະບາຍດີພໍ່ເຖົ້າ. ສະບາຍດີ. ປຽກ. ແນວໃດເນາະ? ຊິຕໍ່ຢູ່ນີ້ ສະຍົວກໍຢ້ານໄມ້ບໍ່ພໍ ຊິຕໍ່ຫວ່າງກາງຫັ້ນແຫຼະ ຈັກໜ້ອຍກໍມີສະຍົວພາງນີ້. ໂດຍ ເຮັດສະຍົວພາງ ຕົວນີ້ກໍມີສະຍົວ ຕົວນີ້ກໍມີສະຍົວ ມັນໂຍດ ບໍ່ມັນໂຍດ ຕົວນີ້ກໍມີສະຍົວ. ໂດຍ ໂດຍ. ໄມ້ກໍບໍ່ຈະພໍແຫຼະ ໄມ້ນີ້ ເຮັດປະຢັດໄມ້ນີ້ ປະຢັດໜ້ອຍໜຶ່ງໄມ້ນີ້ ຄັນບໍ່ປະຢັດກໍບໍ່ພໍ. ເອົາເບິ່ງເລີຍ ເຮີ້ຍ ຕອກເບິ່ງເຈົ້ານີ້. ເອົາມາ ຂ້ອຍຊິຈັບມັນນີ້ ເອົາ ນີ້ຕອກ ເອົານີ້ຈະຕອກ ເອົານີ້ ເອົາຕອກນີ້ ນີ້ຕະປູນີ້ ຕອກບ່ອນຕໍ່ນີ້ ນີ້ຕະປູນ້ອຍນີ້ກໍໄດ້ ຕອກເລີຍ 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 ສະເໝີຕົວນີ້ ນີ້ຈະເບິ່ງນີ້ ໂອເຄ. ໄດ້ບໍ່? ໄດ້ແລ້ວ ເອົາຢູ່ນີ້ ຕອກຢູ່ນີ້ ນີ້ຕະປູນ້ອຍນີ້ ຕະປູນ້ອຍນີ້ ວາງນີ້ ເອົາ ກໍປ່ຽນແປງຫຼາຍເຕີບແລ້ວເດ້ ບາງຄົນນະ. ງັດອອກເລີຍ ເທົ່ານັ້ນແຫຼະ ທາງນັ້ນ ທາງນີ້ລຽບຮ້ອຍພີ່ນ້ອງ ຍັງແຕ່ເບື້ອງນີ້ ແລ້ວກະນີ້ທາງນີ້ນຳ ຍັງບໍ່ທັນແລ້ວ ມື້ອື່ນມາເບິ່ງນຳກັນວ່າຊິເປັນແນວໃດ ຕິດບໍ່? ມື້ຮືໄດ້ມຸງ ອີກ 2 ວັນ ມື້ອື່ນນີ້ຍັງບໍ່ທັນມຸງ ມື້ຮືມຸງພີ່ນ້ອງ ມື້ອື່ນເຮົາກໍຊິຊື້ຕອນແລງ ສັງກະສີຄາບແລງ ຍັບໄດ້ບໍ່? ເພາະວ່າມື້ອື່ນຕອນເຊົ້າ ຄາບເຊົ້າ ອ້າຍເພິ່ນກໍຊິເຮັດໃຫ້ມັນສຳເລັດນະ ຢູ່ເທິງ ເຮົາຈຶ່ງຊື້ສັງກະສີໄດ້. ຝົນຕົກນະ. ບາດນີ້ຝົນຕົກພີ່ນ້ອງ ໂດຍ ມັນຈະປຽກເລີຍ ທາງນັ້ນກໍໄດ້ ແຕ່ວ່າໄອ້ຊ່າງເພິ່ນກໍຍັງເຮັດ ພີ້ຢູ່ເທິງພີ່ນ້ອງນະ ໂດຍ ເພິ່ນກໍຢາກໃຫ້ມັນແລ້ວ ແມ່ນ ເອົາ ໂອເຄ ກໍບໍ່ມີຫຍັງຫຼາຍ ຊິຖາມນ້ອງຮານກ່ອນ ຄິດຢູ່ບໍ່ວ່າຊິໄດ້ບ້ານຫຼັງໃໝ່ ເຮືອນຫຼັງໃໝ່ຫັ້ນນະ ຄິດບໍ່? ເຄີຍຄິດຢູ່ ແຕ່ວ່າບໍ່ຄິດວ່າຊິໄດ້ເຮືອນ ຊິໄດ້ຢູ່ແບບນີ້ ຊິໄດ້ມີແບບນີ້ ເພາະວ່າຄົນຫັ້ນ ທີມງານພວກນ້າບ່າວຕຽງໄປຖ່າຍຫຼາຍ ພວກນ້າບ່າວລີດ ນ້າບ່າວຍາວ ນ້າບ່າວນົງ ບ່າວຕູນ ແລ້ວກະບໍ່ມີ ອັນ ບ່າວພົນ ບ່າວເຈັບ ແລ້ວກະບໍ່ມີອັນຄົນຊ່ອຍ ແຕ່ວ່າມື້ນີ້ມີແລ້ວ ນ້ອງກະດີອົກດີໃຈແຮງວ່າ ເຕັມອົກເຕັມໃຈ. ເຂົ້າໃຈຄວາມຮູ້ສຶກຂອງນ້ອງຢູ່ ເພາະວ່າແລກໆທີ່ເຮົາຖ່າຍນີ້ກະບໍ່ມີໃຜມາຊ່ອຍຫັ້ນນະ ໂດຍ ບໍ່ມີ ຫຼາຍໆຄລິບ ຫຼາຍໆຄົນ ຫຼາຍໆຄົນນະ ບໍ່ມີຄົນມາຊ່ອຍ ແຕ່ຫາກະມີຫັ້ນນະ ລ່າສຸດ ໂດຍ ດີໃຈເນາະ ໂດຍ ເຮົາກໍດີໃຈນຳ ແລ້ວກໍຊິຖາມບ່າວຝົນນຳ ເອົາໄມໃຫ້ບ່າວຝົນນະ ລອງຖາມບ່າວຝົນ ປຽກຝົນຕົກ ອົດທົນກ່ອນ ບໍ່ເຫັນນ້ອງຮານແລ້ວບັດນີ້ ກະຊິຖາມບ່າວຝົນ ຄວາມຮູ້ສຶກແນວໃດທີ່ເຫັນແບບນີ້ ເປັນຮູບເປັນຮ່າງແບບນີ້ ຮູ້ສຶກແບບໃດ? ຄວາມຮູ້ສຶກບ່າວຝົນເນາະ ເວົ້າສ່ວນຕົວບ່າວຝົນເນາະ ຮູ້ສຶກແບບ ຄືບ່າວຝົນນີ້ກໍບໍ່ໄດ້ຄິດວ່າຊິໄດ້ມາຮ່ວມ ຮູ້ສຶກດີອົກດີໃຈແທນນ້ອງເພິ່ນ ໂດຍ ທີ່ວ່າ ຂອບໃຈຫຼາຍໆເດີ ທີ່ວ່າໄດ້ເຮືອນ ບ່າວຝົນກໍເຫັນຫຼາຍໆເຄສ ຫຼາຍໆຄົນມາຖ່າຍ ຕອນທີ່ວ່າເລີ່ມເຮັດເຮືອນນ້ອງສາລີ ເພິ່ນກໍມີກະແສຢູ່ຊ່ວງນັ້ນ ແຕ່ວ່າບໍ່ມີຜູ້ໃຫຍ່ໃຈບຸນໄດ້ມາຊ່ອຍເນາະຕອນນັ້ນ ເຫັນຫຼາຍໆຄົນ ຫຼາຍໆຄລິບ ທັງບ່າວຕູນ ບ່າວນົງ ແລ້ວກະທີມງານສາຍບຸນລາວໃຕ້ວ່າຊັ້ນຊະ ໂດຍ ມາຖ່າຍ ແຕ່ກະບໍ່ມີວີ່ແວວນະຊ່ວງນັ້ນ ກະກຳລັງມາມີຊ່ວງນີ້ໃໝ່ໆນີ້ ໂດຍ ຜູ້ໃຫຍ່ເພິ່ນໄດ້ມາຊ່ອຍເພິ່ນ ໂດຍໆ ແລ້ວກະຊິຖາມອີກ ຄິດຈັ່ງໃດ ແບບວ່າຜູ້ໃຫຍ່ໃຈບຸນນະ ເຂົາໄວ້ວາງໃຈນະ ທາງທີມງານເຮົາເປັນສະພານບຸນອີກ ຄິດຈັ່ງໃດ? ບ່າວຝົນກະຈັກຊິວ່າເນາະ ຄວາມແບບ ຄວາມດີຂອງແມ່ເພິ່ນຫັ້ນນະ ແລ້ວກະຄວາມດີທີ່ວ່າ ທີ່ມີຕໍ່ນ້ອງຮານຫັ້ນນະ ແລ້ວກະໄດ້ເຊື່ອໃຈທາງທີມງານເຮົາຫັ້ນແຫຼະ ທາງບ່າວເຈັບບໍ ທີ່ວ່າໄດ້ໃຫ້ບ່າວເຈັບ ແລ້ວກະທີມງານສາຍບຸນເຮົາມາເປັນສະພານບຸນໃນຄັ້ງນີ້ນະ ເຮັດເຮືອນນ້ອງຮານ. ເບິດສ່ຳນັ້ນ. ໂດຍ ແລ້ວກະ ເພາະວ່າຄັນຊິເວົ້າກັບທາງຜູ້ໃຫຍ່ໃຈບຸນ ກະເຮົາກະເຄີຍແຈ້ງ FC ຫຼາຍເທື່ອແລ້ວ ເຮົາວ່າເລື່ອງການເຮັດບ້ານ ຫຼືວ່າເຮັດແບບໃຫຍ່ໆແບບນີ້ຫັ້ນນະ ເຮົາບໍ່ຖະໜັດ ເຮົາບໍ່ເປັນ ເຮົາເຄີຍເວົ້າແລ້ວ ແຕ່ວ່າມື້ນີ້ນີ້ ເຮົາກໍຍັງມາຮັບຄືເກົ່າພີ່ນ້ອງເນາະ ເພາະວ່າຖ້າບໍ່ຮັບມັນກໍຄືວ່ານະ ເຮົາກໍຢາກໄດ້ນ້ອງຮານເພິ່ນໄດ້ວ່າຊັ້ນຊະ ເຮົາກໍເລີຍຮັບຜິດໆຖືກໆແດ່ ກໍເຮົາກໍປຶກສາຜູ້ໃຫຍ່ຕະຫຼອດເລີຍ ຜູ້ໃຫຍ່ເນາະ ເຮົາປຶກສາຕະຫຼອດວ່າຕ້ອງເຮັດແນວໃດ ຕ້ອງເຮັດອີ່ຫຍັງກ່ອນ ເຮົາປຶກສາເບິດ ພີ່ນ້ອງເນາະ ເຮົາຊິພະຍາຍາມເຮັດໃຫ້ມັນຜິດໜ້ອຍທີ່ສຸດຫັ້ນແຫຼະ ວ່າຊັ້ນຊະ ແຕ່ວ່າຄັນມັນຜິດພາດກໍຕ້ອງຂໍໂທດຂໍອະໄພຫຼາຍໆ ເພາະວ່າເຮົາກໍບໍ່ເປັນ ແລ້ວກໍບໍ່ເກັ່ງນະ ທາງບ່າວຝົນກໍບໍ່ຄ່ອຍເປັນປານໃດ ເພາະວ່າມາເປັນສະພານບຸນ ບໍ່ຄືຂອງເຮົາຫັ້ນນະ ຖ້າມັນຜິດກໍຄືຂອງເຮົາ ອັນນີ້ກໍເປັນເງິນຂອງຜູ້ໃຫຍ່ໃຈບຸນ ເຮົາກໍເກັ່ງໆແດ່ນະ ແມ່ນ ມັນກໍເລີຍອອກມາແບບນີ້ ເຮືອນຊານກໍເຮົາກໍ ຕົວຢ່າງວ່າ ຖ້າ FC ຖາມວ່າຊົງໃດ ເຮົາບໍ່ຮູ້ວ່າເປັນຊົງໃດ ໄດ້ບອກໃຫ້ອ້າຍຊ່າງເພິ່ນເຮັດແນວໃດກໍໄດ້ໃຫ້ມັນງາມ ເບິດສ່ຳນັ້ນ ກໍເບິດແຕ່ສ່ຳນີ້ແຫຼະ ຂອບໃຈຫຼາຍໆ ບ່າວຝົນ ໂດຍ ຂອບໃຈ ຂອບໃຈຫຼາຍ ຂອບໃຈ ໂອເຄ ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຕ້ອງຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ໄວ້ວາງໃຈບ່າວເຈັບ ແລ້ວກໍທີມງານເປັນສະພານບຸນໃນຄັ້ງນີ້ນະ ແລ້ວກໍບໍ່ຄິດບໍ່ຝັນພີ່ນ້ອງເນາະ ເພາະວ່າທາງບ່າວເຈັບກໍເຄີຍໄດ້ເວົ້າ ເຄີຍໄດ້ພູດຫັ້ນແຫຼະພີ່ນ້ອງເອີຍ ວ່າທາງນີ້ບໍ່ຖະໜັດປານໃດ ແຕ່ວ່າການຊ່ວຍເຫຼືອເລັກໆນ້ອຍໆນີ້ ເຮົາກໍສາມາດເຮັດໄດ້ພີ່ນ້ອງເນາະ ແຕ່ວ່າມາເຮັດບ້ານຫຼັງໃຫຍ່ ມັນກໍເກີນຄວາມສາມາດວ່າຊັ້ນຊະ ແຕ່ວ່າບ່າວເຈັບກໍພະຍາຍາມສອບຖາມບຸກຄົນທີ່ຮູ້ກ່ຽວກັບການສ້າງບ້ານພີ່ນ້ອງເນາະ ປຶກສາຜູ້ໃຫຍ່ໃຈບຸນ ໂດຍສະເພາະກໍຈຸແມ່ພິມ ແມ່ພຽນ ແມ່ລິນ ແມ່ຕິວ ແມ່ເພັນ ແມ່ພຽນອີ່ຫຍັງຕ່າງໆ ເຮົາກໍປຶກສາເບິດພີ່ນ້ອງເນາະ ເຮົາກໍເຂົ້າໃນກຸ່ມຄຸຍກັນຕະຫຼອດເນາະ ແຕ່ວ່າມື້ຄືນນີ້ກໍບໍ່ໄດ້ຄຸຍເນາະ ແຕ່ວ່າຊ່ວງກ່ອນກໍໄດ້ຄຸຍຕະຫຼອດພີ່ນ້ອງເນາະ ເພື່ອບໍ່ໃຫ້ມັນຜິດພາດ ວ່າທາງຜູ້ໃຫຍ່ເພິ່ນກໍຢາກໃຫ້ມອບເງິນບາດດຽວ ແຕ່ວ່າເຮົາກໍບໍ່ກ້າຮັບພີ່ນ້ອງເນາະ ເຮົາກໍຄອຍຢາກໄດ້ອີ່ຫຍັງຈຶ່ງໃຫ້ຈຸແມ່ເພິ່ນໂອນພີ່ນ້ອງເນາະ ກໍປະມານນີ້ພີ່ນ້ອງເນາະ ເຮົາກໍຊິເຮັດໃຫ້ມັນຜິດພາດໜ້ອຍທີ່ສຸດວ່າຊັ້ນຊະ ແຕ່ວ່າຖ້າມັນຜິດພາດປະການໃດກໍບໍ່ວ່າກັນພີ່ນ້ອງເນາະ ຫຼັງແລກກໍວ່າໄດ້ພີ່ນ້ອງ ປະມານນີ້ພີ່ນ້ອງເນາະ ບ່າວເຈັບກໍກາບຂອບອົກຂອບໃຈນະ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານນະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ນະ ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເດີນທາງໄປທີ່ໃດກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເຊັ່ນດຽວກັນພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍນະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຂໍໂຕເດີນທາງໄປຫາອ້າຍຕຽງເພິ່ນກ່ອນ ຢູ່ທີ່ບ້ານອາຫັງ ບໍ່ຮູ້ວ່າເຮົາຊິພົບອ້າຍເພິ່ນບໍ່ ແຕ່ວ່າເຮົາກໍພະຍາຍາມຕິດຕໍ່ຫາອ້າຍເພິ່ນ ເພາະວ່າເຮົາກໍໄດ້ທັກຫາກັນ ອ້າຍເພິ່ນກໍວ່າຕອນນີ້ກໍຢູ່ບ້ານຫ້ວຍດຳໃໝ່ ກຳລັງຖ່າຍຄລິບ ຈັກໜ້ອຍກໍຊິໄປຫາທາງບ້ານອາຫັງນະ ແຕ່ວ່າຕອນນີ້ບ່າວເຈັບກັບບ່າວຝົນກໍຊິລັດໄປບ້ານອາຫັງກ່ອນນະ ປະມານນັ້ນພໍ່ແມ່ພີ່ນ້ອງເນາະ. ຂໍໂຕກັບບ້ານກ່ອນ ບາຍບາຍເດີພີ່ນ້ອງເອີຍ.